4 ຄູນ 5 ບໍ່ໄດ້ເຮັດໃຫຍ່ພໍບໍ່ໄດ້ເລີຍ ເຮັດໃຫ້ສາມພໍລາວ ດີກວ່ານີ້ແດ່ຈັກໜ້ອຍຫັ້ນນະ. ຊິສ່ຳເກົ່ານີ້ແຫຼະ ສີ່ ເດີ ອັນນີ້ 4 ຄູນ 5 ບໍ່ຈັກຊະ ອັນນີ້ບໍ່? ເອີ ຊິສ່ຳນີ້ແຫຼະ 4 ຄູນ 5 ນັ້ນແຫຼະ. ເອີ ມຸງສັງກະສີ ບໍ່ແມ່ນເອົາລູກຊິງ ແບບໃດ ແບບຊິຕັດຫຼັງຄາລຸ້ນໃດ? ເປັນຫຼັງທຳມະດານີ້ແຫຼະ. ເອີ ຫຼັງທຳມະດາ ແລ້ວກໍຕໍ່ຄ້ອນມາອີກ ເອີ ບັກໜຶ່ງ. ໄດ້ເລີຍ ແບບກະຊິຄ້າຍໆຄືເຮືອນອັນນ່າ ນ້ອງໄມ້ຫັ້ນແຫຼະພີ່ນ້ອງ ເອົາແບບນັ້ນແຫຼະ ແຕ່ວ່າຂ້າງໜ້າມັນຊິມີຄ້ອນ ແລ້ວມັນຊິຕັດອອກມາ. ເອີ ອັນນີ້ຫຼັງໃຫຍ່ເນາະ ແລ້ວກະ ແມ່ນ ອີກບັ້ງໜຶ່ງກໍຕໍ່ມາທາງນີ້ທາງໜ້ານະ ປະມານນັ້ນແຫຼະນະ. ໄປໃສ່ນ້ຳໜ້ອຍໂພດເດ້ເນາະ ມັນເປັນມິດຢູ່ ເອົາໃສ່ນ້ຳຊິອີກ. ເອົາເນາະ ມື້ນີ້ບັນຍາກາດນີ້ ໂອ້ ຊິໜາວໆມື້ນີ້ເນາະ. ແມ່ນ ມື້ວານນີ້ແດດ ແດດຮ້ອນອ້າວ ຕົກມາມື້ນີ້ ໂອ້ ຄັກເຕີບຢູ່ດອກ ຊິໄດ້ເຊັນຢູ່ດອກເນາະ. ເອົາ ຖືວ່າຕັດພາບມາພີ່ນ້ອງເນາະ ຫຍັບມາພີ້ລູກ. ອັນໃສແມ່ເຈົ້າໄປໃສຮະ? ແມ່ໄປໃສ? ບໍ່ຮູ້. ເອີ ໂດຍໆ ເອົາ ພີ່ນ້ອງເນາະ ຖືວ່າເຮົາເປີດພາບມາກໍຢູ່ທີ່ບ້ານອາຫຼອນ ເຂດຂອງທາງນ້ອງລາລາເນາະ. ເມື່ອວານນີ້ກໍມາພູດມາຄຸຍ ແລະ ມາແຈ້ງຂ່າວດີສຳລັບທາງນ້ອງເພິ່ນ ແລະກະທາງຄອບຄົວ ແລະກະທາງພໍ່ແມ່ພີ່ນ້ອງ FC ເຮົາເນາະ. ມາມື້ນີ້ພໍດີນັດທາງອ້າຍຊ່າງເນາະ ໃຫ້ທາງນ້ອງແນັດນະໂທຄົນໃນບ້ານນີ້ແຫຼະພີ່ນ້ອງເນາະ. ແມ່ນ ເອີ ສະບາຍດີອ້າຍເດີ. ສະບາຍດີ ສະບາຍດີ. ໂອ້ ມື້ນີ້ກໍສີຊຶມໆເລີຍນະພີ່ນ້ອງເອີຍ ເພາະວ່າຢູ່ບ້ານນີ້ເຂົາເຈົ້າອີ່ຫຍັງເກາະ ງານ ຂໍອັນໃດເດ້ ຂໍ ງານກິນເຂົ້າເນາະ ກິນເຂົ້າປະເພນີເນາະ. ແມ່ນ ເບິ່ງເດີ ອັນນ່າ ເຮົານັ້ນ ອັນເບົາຊຽງເດີ. ເຈົ້າ ເພາະວ່າອັນເຮົາກໍຕິດຕາມເຄສທາງນ້ອງເພິ່ນນານແລ້ວ ແລ້ວກໍທີມງານ ແລ້ວພໍດີວ່າມີທາງຜູ້ໃຫຍ່ນີ້ເພິ່ນຢາກ ອັນນ່າ ສ້າງເຮືອນໃຫ້ລາວຫຼັງນີ້ຫັ້ນນະ. ເອີ ໄດ້ ໂດຍ ອ້າຍເຮັດ ອ້າຍເຈາະໄດ້ຢູ່. ໂດຍ ອັນນ່າ ທາງອ້າຍນີ້ຊື່ແນວໃດເກາະເຈົ້າ? ຊື່ຍາ. ຊື່ຍາ. ແມ່ນ. ໂອ້ ຍານີ້ເປັນພາສາລາວເລີຍພີ່ນ້ອງເນາະ ເອີ້ນງ່າຍຢູ່. ອ້າຍຍາ ແມ່ນ ເປັນຄົນບ້ານເກີດເມືອງນອນຢູ່ນີ້ເລີຍບໍ່ອ້າຍເຈົ້າ? ແມ່ນໆໆ ເລີຍ. ເມຍໄດ້ຊະ? ເມຍ ໂອ້ຍ ຢູ່ບ້ານແກ້ງຫຼວງ. ອໍ ເມຍບ້ານແກ້ງຫຼວງນີ້ບໍ່? ແມ່ນ. ຂຶ້ນໄປນີ້ແລ້ວເນາະ. ແມ່ນ ໆ ບ້ານໜອງປູນາ. ແມ່ນ. ເອົາຊະເນາະ ກໍຍິນດີທີ່ໄດ້ຮູ້ຈັກເນາະ ອາດຈະໄດ້ຮ່ວມງານນຳກັນເປັນຄັ້ງແລກກໍວ່າໄດ້ນີ້ພີ່ນ້ອງເນາະ ເປັນຊ່າງຄົນໃນບ້ານ. ທີມງານມີນຳກັນຈັກຄົນອ້າຍເຮັດ? ມີສາມຄົນ. ສາມຄົນ. ສາມຄົນເຮັດພ້ອມກັນ. ໂອ້ ພໍດີງາມເລີຍເນາະ ພໍດີເຮັດວຽກ ສາມຄົນ ນອນວ່າຫຼາຍ ແລ້ວກໍອັນນີ້ເນາະ. ເອົາ ຟັງເດີດ່າເລີຍ ອ້າຍຊິເລົ່າໃຫ້ທ່ານຜູ້ຊ່າງ ແລ້ວກໍຟັງເດີ ບໍ່ແມ່ນຢືນຊື່ໆເດີ ແລ້ວກໍໄປເລົ່າໃຫ້ແມ່ເຈົ້າຟັງເດີ ວ່າອ້າຍເວົ້າແນວໃດເດີ. ອັນນ່າ ພໍດີວ່າເຮືອນນີ້ກໍປະມານ 4 ຄູນ 5 ອ້າຍ. 4 ຄູນ 5 ດ້ານທີ່ເຮົາຍ່າງໄປເບິ່ງໃກ້ໆພຸ້ນກໍໄດ້. 4 ຄູນ 5 ບໍ່ໄດ້ເຮັດໃຫຍ່ພໍບໍ່ໄດ້ເລີຍ ເຮັດໃຫ້ສາມພໍລາວ ດີກວ່ານີ້ແດ່ຈັກໜ້ອຍຫັ້ນນະ. ຊິສ່ຳເກົ່ານີ້ແຫຼະ ສີ່ ເດີ ອັນນີ້ 4 ຄູນ 5 ບໍ່ຈັກຊະ ອັນນີ້ບໍ່? ເອີ ຊິສ່ຳນີ້ແຫຼະ 4 ຄູນ 5 ນັ້ນແຫຼະ. ເອີ 4 ຄູນ 5 ແມ່ນໆຢູ່ ອັນນີ້ກໍເນາະ. ເອີ ມັນຊິສ່ຳນີ້ແຫຼະ 4 ຄູນ 5. ແຕ່ວ່າເນາະ ຄອບຄົວເພິ່ນຢູ່ນຳກັນເຈັດຄົນ. ເຈັດຄົນ ຄອບຄົວ ເຈັດຄົນ ແລ້ວກໍ ບູລະນະຍັງໄງ ບູລະນະ. ຄັນວ່າ 4 ຄູນ 6 ນີ້ສ່ຳກັບເຮືອນອາເຈືອງ. ອັນນີ້ 4 ຄູນ 5 4 ຄູນ 5 ຫຼຸດໄປໜ້ອຍໜຶ່ງ. ມັນຊິດຶງອອກໄປໜ້ອຍໜຶ່ງເນາະ. ແມ່ນໆ. ກໍຊິປະມານນີ້ແຫຼະ 4 ຄູນ 5 ນີ້ແຫຼະເນາະ ເພາະວ່າເຮົາເພື່ອຕໍ່ຊານ ເພື່ອອັນນັ້ນນະ ຂອງໝ່ອງຂອງຄົວຂອງຫຍັງມັນກໍໃຫຍ່ແລ້ວພີ່ນ້ອງ. ສະເພາະເຮືອນນີ້ຊື່ມັນກໍທຳມະດາ. ເອົາ 4 ຄູນ 5 ແຫຼະເນາະ. ແຕ່ວ່າເຮັດແບບທຳມະດາແຫຼະ ບໍ່ໄດ້ເຮັດແບບວ່າ ເຮືອນແບບສີເດ້ ບໍ່ມຸງ ບໍ່ຕັດຫຼັງຄາ ສັງກະສີ ມຸງສັງກະສີ ບໍ່ແມ່ນເອົາລູກຊິງ ແບບໃດ ແບບຊິຕັດຫຼັງຄາລຸ້ນໃດ? ເປັນຫຼັງທຳມະດານີ້ແຫຼະ. ເອີ ຫຼັງທຳມະດາ ແລ້ວກໍຕໍ່ຄ້ອນມາອີກ ເອີ ບັກໜຶ່ງ ບັກໜຶ່ງ. ມີແບບບໍ່? ມີ ມີ ອ່ະ ມີຢູ່. ເອີ ມີເສດ ມີ ມີແບບຢູ່. ດຽວຊິສົ່ງແບບມາໃຫ້ທາງໃນເຟສຂອງທາງນ້ອງເພິ່ນນີ້ເດີ. ໄດ້ ນ້ອງແນັດ ແລ້ວເຈົ້າເບິ່ງໃນນີ້ ໄດ້ ວ່າຊິສົ່ງ ເຮົາຊິສົ່ງໃຫ້. ໄດ້ ແບບກໍຊິຄ້າຍໆຄືເຮືອນອັນນ່າ ນ້ອງໄມ້ຫັ້ນແຫຼະພີ່ນ້ອງ ເອົາແບບນັ້ນແຫຼະ. ແຕ່ ຕ່ວ່າທາງໜ້າມັນຊິມີຄອນ ແລ້ວມັນຊິຕັດອອກມາ. ອັນນີ້ຫຼັງໃຫຍ່ເນາະ ແລ້ວກະອີກບັ້ງໜຶ່ງກໍຕໍ່ມາທາງນີ້ ທາງໜ້ານະ ປະມານນັ້ນແຫຼະ. ແລ້ວກໍຊິມີເສຍຄອນອອກໄປໜ້ອຍໜຶ່ງ ກໍເກາະອອກທາງໜ້າອີກ ໂດຍໆ ເກາະອອກອີກ. ໃຫ້ທາງນ້ອງໆເພິ່ນໄປຫຼິ້ນບ່ອນອື່ນແດ່ໄປ. ປູ້ ນຸ ພາກັນໄປຫຼິ້ນຢູ່ເຮືອນໄປ ໄປ ໄປ ສະເພັດ ເດີ ພາກັນໄປຫຼິ້ນພຸ້ນເດີ ໄປ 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 ເດີ ແຕ່ວ່າເຂົ້າຜ້າແບບ ຜ້າກໍຜ້າແບບທຳມະດາ ຜ້າກະຈາດ ຜ້າກະຈາດ ແລ້ວກໍສັງກະສີກໍຊິແບບນີ້ ບໍ່ແມ່ນອາລູຊິງຫັ້ນນະ. ສັງກະສີແບບເປັນສັງກະສີທຳມະດາເນາະ. ແມ່ນ ເພາະວ່າເຮົາເຮັດໄປຕາມງົບທີ່ຈຸດປະສົງທາງຜູ້ໃຫຍ່ເພິ່ນບອກມາ. ແມ່ນ ເພາະວ່າເພື່ອຊິໄດ້ຕໍ່ຫ້ອງອັນນັ້ນຫຍັງເກາະ ເພື່ອຊານ ເພື່ອຫ້ອງຄົວໃຫ້ທາງນ້ອງເພິ່ນອີກ. ມັນກໍຈະ ມັນຫຼາຍແດ່ນະ. ເຮືອນຄົວນຳບໍ່? ເຮືອນຄົວນີ້ຈັ່ງວ່າກັນ ເອົາເຮືອນໃຫຍ່ກ່ອນກໍໄດ້. ເອົາເຮືອນໃຫຍ່ກ່ອນເນາະ. ແມ່ນ ເອົາເຮືອນໃຫຍ່ກັນ ອັນນີ້ກ່ອນ 4 ຄູນ 5 ນີ້ແຫຼະ. ຫັ້ນແຫຼະ ມີເປັນຈົນແລ້ວເບິດຫັ້ນແຫຼະເນາະ ຄັນຊິເວົ້າ ຈົນພໍ ຈົນແບບວ່ານອນເບິດເລີຍນະ ຈົນວ່າຂຶ້ນໄປນອນເລີຍ. ປົກກະຕິນີ້ອັນເຮັດຈ້າງນີ້ເທົ່າໃດ? ແຕ່ພື້ນກໍເທພື້ນຂ້າງໃນບໍ່? ບໍ່ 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 ຕັ້ງໃສ່ຕີນຄຽງ ຕັ້ງຂຶ້ນໄປຊື່ໆ ຂຶ້ນຊື່ໆ ປະມານ 10 ລ້ານນີ້ 10 ລ້ານ. ປະມານ 10 ລ້ານນີ້ແບບ ຄືໃສ່ໃບກະຈາດນີ້ເດ້ ເຫັນບໍ່? ຜ້າກະຈາດນະ ຈົນແລ້ວເບິດຫັ້ນລະ ຈົນທັງບັນດອກບັນໄດ ຈົນພ້ອມໃຊ້ງານນອນຫັ້ນລະ. ໄດ້ 10 ລ້ານ 10 ລ້ານ ຫາ 4 ຄູນ 5 ນີ້ປະມານນັ້ນ. ປົກກະຕິນີ້ກະເຮັດໃນບ້ານນີ້ກະປະມານນີ້ບໍ່? ແມ່ນ ສ່ຳນັ້ນ. ອັນວ່າທາງອ້າຍນີ້ຖະໜັດກ່ຽວກັບທາງປູນນຳບໍ່? ງານປູນນຳກະເຮັດບໍ່? ໂອເຄ ງານປູນໂອເຄ. ງານປູນກະເຮັດໄດ້ບໍ່? ໂອເຄ ເຮົາກໍເຄີຍໄປເຮັດແຕ່ລະປີ. ໂອ້ ສະແດງວ່ານີ້ເຄີຍຮັບເໝົາຫຼາຍໄດ໋ນີ້ເນາະ. ເຄີຍຢູ່ ເຄີຍຢູ່ໄປເຮັດນະ ເຄີຍ ບໍ່ເອົາດີໆເລີຍ ຄັນວ່າບໍ່ໂອເຄນະ ເຮົາຢ້ານວ່າເຮົາອັນນີ້ ເພາະວ່າມັນເປັນງານລະອຽດເດ້ ໄດ້ ເພາະວ່າເຮົາຖ່າຍລົງທົ່ວໂລກ ແລ້ວຢ້ານວ່າງານມັນບ້ຽວມັນຫຍັງ ແລ້ວຢ້ານເພິ່ນຊິຕິເຮົາຫັ້ນນະ. ໄດ້ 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 ໂອເຄ ໄດ້. ແຕ່ວ່າງານນັ້ນຜ່ານມາຫຼາຍເຈົ້ານະເນາະ. ຜ່ານຫຼາຍ. ເທົ່າອັນນີ້ບໍ່ລະ ເຮັດວຽກສ້າງໃນບ້ານໄດ້ນີ້ບໍ່? ແມ່ນ. ໃຄຢູ່ຊະ. ແຕ່ງານເຮືອນໄມ້ນີ້ ແຕ່ວ່າງານໄມ້ນີ້ມັນງ່າຍກວ່າປູນຢູ່ແລ້ວເນາະ. ງ່າຍ ງ່າຍ ງ່າຍກວ່າປູນໄປໜ້ອຍໜຶ່ງ. ມີແຕ່ເຮົາ ຖ້າວ່າມັນອັນນັ້ນ ເຮົາມີແຕ່ກົບ ແລ້ວກໍມີແຕ່ຈັບໃສ່ເລີຍເນາະ. ຈັບໃສ່ແລ້ວກໍແລ້ວ. ແຕ່ວ່າງານປູນນີ້ມັນງານກໍ່ ມັນງານລະອຽດໜັກກວ່າໂຕນີ້ອີກເນາະ. ແມ່ນ. 10 ລ້ານເນາະອ້າຍເນາະ. ແມ່ນ. ຄ່າຈ້າງນະ 10 ລ້ານກີບ ພີ່ນ້ອງ ແລ້ວເບິດເລີຍ. ດຽວຊິສົ່ງແບບໃຫ້ເບິ່ງເດີ. ໂດຍ. ແຕ່ວ່າແປ້ນປູນີ້ກໍປົກກະຕິທົ່ວໄປ. ແຕ່ວ່າມັນຈະແຫວກແນວກໍຄື ຜ້ານີ້ຜ້າກະຈາດທຳມະດາ ແມ່ນ ແລ້ວກໍສັງກະສີນີ້ທຳມະດາແຫຼະ ບໍ່ໄດ້ມີແບບອາລູຊິງດອກເນາະ. ເພາະວ່າເຮົາເຮັດງົບປະຢັດແບບກະທັດລັດນະພີ່ນ້ອງ ທີ່ຜ່ານມາກໍ ໂອ້ ເບິດຫຼາຍ ແຕ່ວ່າມັນກໍເຮົາຊ່ອຍກັນຄົນລະໜ້ອຍຄົນລະທາງ. ນີ້ກໍຖືວ່າຕິດຕາມເບິ່ງນຳກັນຫັ້ນລະ. ອ້າຍຍາ ພີ່ນ້ອງເນາະ ຊື່ຍາ. ຈັກປີແລ້ວເຈົ້າອ້າຍ? ໂອ້ຍ ປະມານ 40 ນີ້ແຫຼະ. 40 ປີ. ປີກໍປີ 1987. 87 ເນາະ. 87 40 ນີ້ແຫຼະ. ເອົາ ເລື່ອງຄ່າຊ່າງກໍດຽວເຮົາຊິແຈ້ງມາອີກເທື່ອໜຶ່ງນະອ້າຍເດີ. ອັນເຈົ້າມີໂທລະສັບຢູ່ບໍ່ຊະ? ມີ. ອໍ ດຽວກໍ ດຽວຈົບຈາກນີ້ແລ້ວຊິເອົາເບີໂທເຈົ້າໄວ້ອີກເທື່ອໜຶ່ງເດີ. ດຽວຊິໂທຖາມອີກ. ໄດ້ ໄດ້ ຊິເປັນຫຍັງ. ແລ້ວກໍເຮົາຢາກໄດ້ລາຍການໄມ້ໂຕນີ້ລະ. ອັນນີ້ລາຍການໄມ້ ຕັ້ງແຕ່ເສົາ ຄື ຄາງ ເປັນຊິຍົວໄມ້ ໄມ້ 18 ແມ່ນເບິດຫັ້ນແຫຼະ. ໄດ້ເບິດຫັ້ນແຫຼະ. ເຮົາກໍຍັງບໍ່ ບັດເຈົ້າວ່າງແລ້ວ ເຈົ້າໄລ່ເບິ່ງເດີ ວ່າມັນໃສ່ຈັກໂຕ. ວ່າງໆ ກໍໄດ້ ເຈົ້າເຮົາແບບໄລ່ເບິ່ງ ເຈົ້າເຮົາຊິບອກຄືນ ໄປພວກນ້ອງເຫັນບໍ່? ຈົດລາຍການໃສ່ອັນນັ້ນມັນກໍໄດ້ ໃສ່ປຶ້ມກໍໄດ້. ໄດ້ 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 ຖ່າຍຮູບມາໃຫ້ເຮົາເບິ່ງ. ໄດ້ ໄດ້ ໄດ້. ວ່າຊິເອົາລາຍການໂຕນີ້ໄປສັ່ງໄມ້ໃຫ້ເຂົາເຈົ້າໄລ່ເບິ່ງອີກ ຈັກມື້ກ່ອນ ຄັນມື້ ຈັກມື້ໜຶ່ງສອງມື້ວ່າງໆ ກ່ອນ ເຮົາໄປບອກພວກນ້ອງ ພວກນ້ອງໂທແລ້ວ. ອັນຊ່ວງນີ້ອັນເຮັດງານຫຍັງເຈົ້າ? ບໍ່ ແລ້ວ ແລ້ວງານຢູ່ຊາຍແດນແລ້ວ ແລ້ວເຮົາຍັງ ໂອ້ ເຮັດງານຢູ່ຊາຍແດນ. ເອີ ໂອ້ ຊາຍແດນ ງານຫຍັງນັ້ນນະ? ເຮັດເຮືອນເຂົານີ້ແຫຼະ. ເຮັດເຮືອນນີ້ບໍ່? ເອີ ເຮັດເຮືອນ ເຮັດຮົ້ວເບິ່ງ ກຳພໍກຳແພງເຂົານີ້ແຫຼະ. ໂອ້ ຄືຢູ່ສະນີ້ເນາະ. ຮູ້ຈັກຫຼືບໍ່ກັບຊ່າງແຫຼະ? ຊ່າງແຫຼະບ້ານ ເອີ ບ້ານນັ້ນເດ້ ບ້ານ ບ້ານນັ້ນ ແກ້ງຫຼວງໃນ ແກ້ງຫຼວງໃນເດ້. ຮູ້ ຮູ້ບໍ່? ຮູ້ ຮູ້ເຂົາ. ຮູ້ຢູ່. ເພາະວ່ານັ້ນກໍຕະກີ້ກໍເຮົາໃຫ້ເຂົາເຈົ້າໃນເຮັດເຮືອນ ມີຢູ່ສອງສາມຫຼັງ. ແຖວບ້ານສະກີພີນ ແຖວບ້ານສະແລວນີ້ແມ່ນເບິດລະ. ຮູ້ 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 ຊ່າງແລ ຮູ້ ຮູ້ຢູ່ຊ່າງແລ. ໄປຊະເນາະ ກະຊິປະມານຈັ່ງນີ້. ອັນເລື່ອງລາຍການໃໝ່ແຫຼະ ເຈົ້າຈົດໄດ້ແລ້ວເຈົ້າສົ່ງມາບອກເຮົາເດີ. ໄດ້ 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 ນີ້ລະຊິເອົາປຶ້ມໄປຫຍັງ ໄດ້ ໄດ້ ປະມານ 4 ຄູນ 5 ນີ້ແຫຼະ. ຂຽງໃສ່ອັນນີ້ ຂຽງຕັ້ງເອົາ. ຂຽງຕັ້ງເອົາ ເສົາກໍໜ້າ 15. ໄດ້ ໄດ້ ໄດ້. ເສົາໜ້າ 15 ເດີ. ບໍ່ໄດ້ເຮັດໃໝ່ດອກ ຄືເຈົ້າກໍໄລ່ເບິ່ງແຫຼະ ຕາມທີ່ເຈົ້າເຄີຍເຮັດມາຫັ້ນແຫຼະ ມັນໃສ່ຈັກໂຕ. ອັນນັ້ນ ອັນນັ້ນໜ້າ 5 ໜ້າ 15 ນີ້ ເອົາເສັ້ນດຽວຈັ່ງຊີ້ ໃສ່ແບບ ໂຕນີ້ບໍ່? ເອີ ແບບໂຕນີ້ ບໍ່ໄດ້ໃສ່ຕິ ເປັນສອງອັນ ໄປໃສ່ເສັ້ນດຽວກໍພໍ ໂຕດຽວກໍໄດ້ ເນາະ. ຂ້າງລະໂຕກໍໄດ້ ໂຕເທິງກໍໂຕກໍໄດ້ ເພາະວ່າມັນຈັບຂໍ້ສອງໂຕນີ້ຢູ່. ເອີ ໄດ້ຢູ່ດອກ ໂຕນີ້ ຢູ່ດອກ. ໂຕເຮືອນກໍບໍ່ໄດ້ 4 ຄູນ 5 ຮັບນ້ຳໜັກພໍປານໃດແນ່ນະ. ແມ່ນ ເຮືອນເບົາຢູ່ ມັນເບົາຢູ່. ໂຕດຽວຫັ້ນແຫຼະ ໂຕດຽວ ຂໍ້ສອງນີ້ເນາະ. ກໍໄລ່ເບິ່ງ. ອ່ະ ມື້ນີ້ມາພູດຄຸຍກັນກ່ອນ ກໍບໍ່ໄດ້ຟ້າວ ແລ້ວໃຫ້ເຈົ້າໄລ່ລາຍລະອຽດມາ ແລ້ວກໍລໍຖ້າເຄື່ອງຄົບເບິດ ແລ້ວກໍຈັ່ງເຮົາຊິດຳເນີນການຫັ້ນນະ. ໄດ້ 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 ມີແຕ່ອັນໂຕນີ້ແຫຼະ ເຮົາຝາກໂຕນີ້ແຫຼະ ໂຕທີ່ເລື່ອງໄມ້ບັດນີ້ເນາະ. ເນາະ ໄປຊະເນາະ ຢ້ານວ່າທາງອ້າຍເພິ່ນພ້ອມ ອັນນີ້ພີ່ນ້ອງ ຍັງບໍ່ທັນໄດ້ເລີກເດ້ນີ້ເນາະ. ຍັງ ຍັງ. ໂອ້ ໂດຍ ໂດຍ ຍັງ ຊະດຽວມີຫຍັງໃຫ້ເຮົາຕິດຕໍ່ຫາທາງນ້ອງແນັດ ແລ້ວກະເຮົາຊິເອົາເບີໂທເຈົ້າໄວ້ອີກເດີອ້າຍເດີ. ໄດ້ ໄດ້ ໃຫ້ເຈົ້າຈົດລາຍການ ແລ້ວເຮົາຊິໂທຫາ. ໂດຍ ໄດ້ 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 ໂດຍ ໂດຍ ເອົາ ຂອບມຸກຂອບໃຈຫຼາຍໆເດີ. ເອົາ ຂອບໃຈຫຼາຍໆ ມີແຕ່ວ່າອັນຫັ້ນລະ ເຈົ້າໄປກິນນຳໝູ່ເລີຍກໍໄດ້ເດີ. ດຽວໂທຫາອີກເທື່ອໜຶ່ງ. ເດີ ດາດາ ມາແຕ່ໃສເກາະ? ເອົາ ນີ້ໄມ້ ໂອ້ ເດີ່ນເຮືອນແລ້ວນີ້ກໍຈັກຊິແນວໃດນີ້ເນາະ. ເອົາລົດມາປັບນີ້ຄັກຢູ່ບໍ່ຈັກເນາະ ມາປັບແປງໃໝ່ນີ້. ເອີ ເນາະ ອ່ະ ດຽວຍ່າງເບິ່ງນຳກັນ. ເອົາ ພີ້ລະ ເປັນອ້າຍຈັບກໍໄດ້. ປ່ຽນມືກ້ອງໃໝ່ເນາະ. ເອົາ ສະບາຍດີເນາະ. ໂດຍ ອັນນີ້ທາງອັນນ່າ ເອື້ອຍກັບນ້ອງ ມາພີ້ກໍໄດ້ລູກ ມານຳກັນພີ້ກໍໄດ້. ອ່ະ ທາງນ້ອງງານເນາະ. ໂດຍ ນ້ອງງານເປັນໝູ່ກັນກັບຜູ້ນີ້ພີ່ນ້ອງ. ອັນນີ້ເອື້ອຍໃຫຍ່. ເປັນໂຕໃໝ່ມາ. ອັນເລື່ອງອັນຊ່າງນີ້ ເພິ່ນເຮັດງານນີ້ໂອເຄແມ່ນບໍ່ລະ? ແມ່ນ ໂອເຄ. ເຮັດງານໄມ້ນີ້ກໍໂອເຄບໍ່? ໂອເຄ ລາວ ຄັນຊິວ່າກໍງານໄມ້ຊິຖະໜັດກວ່າງານປູນນະ ຂ້ອຍວ່າ. ເພາະວ່າແຕ່ລະເຮືອນລາວເຮັດແຕ່ງານໄມ້ຫັ້ນ. ມີແຕ່ງານໄມ້ເນາະ. ໂດຍ ເຮືອນແບບນີ້ແບບລາວເຮັດຕະຫຼອດ. ໄວຢູ່ບໍ່ເຕັມທີ່? ຄັນວ່າຜູ້ດຽວລາວກໍຊິຊ້າໜ້ອຍໜຶ່ງຫັ້ນແຫຼະ ແຕ່ວ່າຄັນລາວມີແບບໝູ່ສອງສາມຄົນກໍໄວຫັ້ນແຫຼະ. ເຫັນລາວວ່າສາມຄົນແລ້ວ ລາວເວົ້າກິນນີ້ເນາະ. ສາມຄົນກໍຊິບໍ່ເຫິງປານໃດດອກເນາະ ເຮືອນແບບມັນບໍ່ໄດ້ ແມ່ນ ນີ້ເນາະ. ແມ່ນ ປະມານໄດ້ 2 ທິດບໍ່ ປະມານ ເຕັມທີ່ກໍ 2 ທິດເນາະ. ບໍ່ແມ່ນວ່າຂາດແຕ່ວຽກເລີຍນະ ມັນກໍບໍ່ຄັກປານໃດເນາະ. ບໍ່ຮູ້ຄືກັນ. ແຕ່ວ່າຊ່ວງນີ້ລາວ ອັນພວກມັນພວກຫຍັງ ລາວໄດ້ເຮັດຢູ່ບໍ່ຊະລະ? ເຮັດ ເຮັດ ສວນມັນສວນຫຍັງແບບຄືເຂົາເຈົ້າຫັ້ນນະ. ລາວຍັງຊິກົດມັນຢູ່ ປະມານ 2 ມື້. ອ່ະ ດີແລ້ວຊະເນາະ ເອົາຊ່າງຄົນໃນບ້ານນັ້ນແຫຼະເນາະ ຕື່ນມາແລ້ວເພິ່ນມາເຮັດໄດ້ໂລດ. ສະບາຍ. ເອີ ມັນສະບາຍ. ເຮືອນລາວຢູ່ໝ່ອງໃດນະ ຢູ່ໂຊນໃດນະ? ພຸ້ນເດ້ ເຮືອນລາວ. ຫຍັບເຂົ້າໄປທາງໃນພຸ້ນບໍ່? ບໍ່ ນີ້ ນີ້. ໂອ້ ໃກ້ໆນີ້. ໂອ້ຍ ຄັກຢູ່ດອກຊະເນາະ. ນອນບ້ານດຽວກັນຢູ່. ນີ້ເອີ້ນເພິ່ນມາຄຸຍລົງລາຄົງລາຄານຳກັນກ່ອນ ແລ້ວກໍໄລ່ໄມ້ກ່ອນ ຖ້າເຄື່ອງມາຄົບພຸ້ນແລ້ວຈັ່ງວ່າກັນບາດນີ້. ປຸກກະຕູບຢູ່ໃສເຮົາບາດນີ້ ໄປນອນ ນອນຢູ່ໃສກ່ອນ? ສົມມຸດມ້າງຕົວນີ້ຫັ້ນນະ ແລະ ແຍ່ແບະລະ ຄັນໜູເອົາກີນນຳມ້າງລູກນີ້ນະ ຈະທາງຮູ້ແລ້ວວະ ຄັນວ່າເລີນກວ້າງແນວປຸກໝ່ອງໃໝ່ເນາະ ອັນນີ້ບັດມັນມີແຕ່ໝ່ອງນີ້ແຫຼະເນາະ. ແມ່ນ ລໍເຮັດຕູບນ້ອຍໆເອົາ ຕ້ອງເຮັດຕູບໃໝ່ເດ້ນີ້ເນາະ ເຮັດຕູບພໍໄດ້ກັນນອນກ່ອນນີ້ ແຖວຮຸ້ນແຖວນັ້ນພຸ້ນແຫຼະ ຕູບແຖວເທິງພຸ້ນ. ເຮືອນຫຼັງນັ້ນເດ້ຊະ ຢູ່ນຳກັນຈັກຄົນນັ້ນນະ? ເຮືອນຫຼັງນີ້ບໍ? ລູກລາວສີ່ນີ້. ຫຶ? ເປັນຫົກ. ຫົກຄົນຫຼັງນັ້ນກະເນາະ. ຢູ່ນຳກັນຫົກຄົນ. ເອົາເນາະ ດຽວຈັ່ງວ່າຈັ່ງຄຸຍນຳກັນເລື່ອງໂຍກຍ້າຍ ລໍໃຫ້ອຸປະກອນມາຄົບກ່ອນ ເພາະວ່າຕ້ອງມີຖຽງຕີນ 10 ລ້ານກີບເນາະ 10 ລ້ານ ກະຊິຢູ່ລາວນີ້ແຫຼະ ຕາມທີ່ບໍ່ຊຽງຄິດເບິ່ງກະ ເພາະວ່າມັນກະໃຊ້ຫຼາຍສິ່ງຫຼາຍຢ່າງເດ້ ໄປໃຫ້ເພິ່ນໄລ່ໄມ້ກ່ອນ. ແມ່ລາວໄປໃສເກາະມື້ນີ້? ເອົາ ຢູ່ເທິງຫັ້ນບໍ່ນະ? ແມ່ເຮັດຫຍັງ? ຮະ? ເຮັດຫຍັງຫັ້ນນະ? ຄືງຽບແທ້? ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້. ໄປ ຍ່າງຂຶ້ນໄປເບິ່ງກ່ອນ ໄປເທິງເຮືອນກ່ອນ. ເນາະ. ໂອ້ຍ ລະວັງເດີນີ້ ຫຼຸດເດ້ນີ້ ນີ້ ຍ່າງແຮງບໍ່ໄດ້ເດ້ນີ້ ຕ່ຳໂລດເດ້ນີ້. ແລ້ວໜຶ້ງເຂົ້ານ້ອງ ເພາະຈັ່ງວ່າງຽບ. ຫຸງເຂົ້າ. ເອົາຫຸງເຂົ້າ. ໂອ້ ໂດຍໆ ເອົາ ສະບາຍດີເອື້ອຍ. ສະບາຍດີ. ໃສນະ ໃສເຂົ້າເຈົ້າເບິ່ງຢູ່ຫາ ເປີດເບິ່ງຢູ່ຫາ. ອ້າວ ຍັງເຂົ້າມັນຄືເປັນມິດແນວນີ້ນະ ເພາະມັນຊິສຸກຢູ່ບໍ່ນີ້? ນ້ອງຫຸງເປັນຢູ່ບໍ່ນີ້? ບໍ່. ເອົາໄປດັງແທ້ແມ່ ມີເສຍເອ. ເອົາ ເຈົ້າມາເບິ່ງແດ່ ນັ້ນ ມັນຊິນັ້ນຢູ່ບໍ່ນີ້ ໄດ້ຢູ່ບໍ່ເຈົ້າວ່າ? ນະ ໄປໃສ່ນ້ຳໜ້ອຍໂພດເດ້ເນາະ. ມັນເປັນມິດຢູ່ ເອົານ້ຳໃສ່ອີກ. ໂອ້ຍ ໝໍ້ລາວກໍເນາະ ຫູກໍຮອດບໍ່ມີ ມີຢູ່ຂ້າງໜຶ່ງ ຫູໝໍ້ກະ ຫຸງເຂົ້າ ອັນເຂົ້າເຈົ້າບໍ່ ຄືເຂົ້າອັນນີ້ ເຂົ້າໜຽວ. ເຂົ້າໜຽວ. ຫຸງເຂົ້າໜຽວ. ເຂົ້າຍັງເຫຼືອເທົ່ານີ້ເດ້ ເຂົາກໍເລີຍຫຸງຢູ່. ເຂົ້າຫຍັງເກາະ ເຂົ້າກິນນະ. ເບິດເດ້. ເອົາເບິດແລ້ວບໍ່? ແມ່ນ ມັນເບິດແລ້ວ ແບບວ່າມັນກະເຮືອນຢາກໜຶ່ງ. ໂອ້ ອໍ ເຂົ້າເບິດກິນແລ້ວເນາະ. ແມ່ນ. ອັນນີ້ແມ່ນຫຍັງຊະນີ້? ເຄື່ອງ ເຄື່ອງເສື້ອຜ້າລາວເນາະ. ຈັ່ງພໍກະເທີນເນາະ ກໍເລີຍຫຸງ. ນີ້ເຫັນນາງນີ້ຫຸງນີ້ ເຈົ້າຫຸງເປັນຢູ່ບໍ່ລູກ? ເຄີຍຫຸງຢູ່ບໍ່ເຂົ້າກະ? ກະດັກ. ຮະ? ບໍ່ເປັນແລ້ວວະ. ເຄີຍ ເປັນຢູ່ ແຕ່ວ່າຫຸງບໍ່ ເຄີຍໜຶ້ງເນາະ. ໜຶ້ງເປັນ. ໄດ້ໆ ອັນນັ້ນລາລາໄດ້ໄປນັ່ງນຳແມ່ພຸ້ນກໍໄດ້ລູກ ໄປນັ່ງໃກ້ໆພຸ້ນກໍໄດ້ ໄປ ດຽວເຊັງກໍຊິນັ່ງນີ້ກ່ອນຈັກໜ້ອຍ. ອັນນ້ອງແນັດ ລົບກວນອ້າຍແປັບໜຶ່ງກ່ອນ. ເບິ່ງເດີ ດຽວເຊັງຂໍນັ່ງນຳແດ່. ໂອ້ຍເນາະ ພີ່ນ້ອງເອີຍ ໂອ້ ໃຊ້ຫຍັບໄປອີກນະລູກ. ແມ່ນຫຍັງນີ້ ບໍ່ຫຼຸດບໍ່ນີ້ນະ? ຮະ? ລະວັງເດີ ທາງລ່າງພຸ້ນ ຕົກໃສ່ຫົວເດ້ຫະ. ເນາະ. ເອົາ ດຽວຈັກໜ້ອຍຈັ່ງໄປເອົາໝີ່ມາໄວ້ຕົ້ມກິນ ພີ່ນ້ອງເອີຍເນາະ. ນັ່ງພູດຄຸຍແຈ້ງບອກທາງເອື້ອຍເພິ່ນອີກກ່ອນ. ທາງຊ່າງເພິ່ນກໍໄຄຢູ່ເນາະ ອັນນັ້ນຢູ່ ເພາະວ່າຕອນທີແລກນະ ບໍ່ຊຽງວ່າຊິເອົາຊ່າງ ທັງຊ່າງແດ່ ທັງທີມງານເຮືອນຂອງທາງອາເຈືອງ ບັດນີ້ທາງຊ່າງເພິ່ນນັ້ນບໍ່ວ່າງ ເພິ່ນຊ່າງວຽກຫຼາຍທາງນັ້ນ ກໍເລີຍບໍ່ໄດ້ຕິດຕໍ່ເພິ່ນວ່າຫາຊ່າງໃໝ່ເລີຍວ່າຊັ້ນ ເລີຍໃຫ້ໂທມາຫາທາງນ້ອງແນັດ ແລ້ວໃຫ້ນ້ອງແນັດ ອັນນ່າ ພູດຄຸຍເບິ່ງ ກໍເລີຍບັນຈົງມານີ້ ພູດຄຸຍພໍດີເລີຍ. ຕິດຕາມເບິ່ງນຳກັນນັ້ນແຫຼະພີ່ນ້ອງເນາະ. ເລື່ອງການປຸກສ້າງນີ້ ມັນຂຶ້ນຢູ່ກັບເຮົາບໍລິຫານ ຂຶ້ນຢູ່ກັບເຮົາພູດຄຸຍ ວຽກງານຫຍັງຕ່າງໆ ກະ ຂຶ້ນຢູ່ກັບເຮົາໃສ່ໃຈເນາະ ເບິ່ງນຳກັນຫັ້ນລະ ຫຼາຍມຸມຫຼາຍແຈ. 4 ຄູນ 5 ລາວວ່າເອົາຢູ່ 10 ລ້ານກີບ 10 ລ້ານກີບ ກໍຊົງເຮືອນຊານກໍຊິແບບເຮືອນນ້ອງໄມ້ ນ້ອງໄມ້ນ້ອງທາຍຢູ່ບ້ານສະກີພີນຫັ້ນແຫຼະ ເປັນທີ່ເຮົາສ້າງຫັ້ນແຫຼະ. ເອົາຢູ່ບໍ່ເຮືອນ? ເອົາ. ລາວບໍ່ຄ່ອຍເວົ້າເນາະ. ໂອ້ ບໍ່ຄ່ອຍເວົ້າ ບໍ່ຄ່ອຍປາກ ນິ່ງ ກໍດີແຫຼະ ຄົນແບບຊິບໍ່ມີພິດມີໄພເນາະ. ແຕ່ວ່າຄົນກຸ່ມແບບຊີ້ນະ ຖ້າວ່າໄປເຈີແບບ ຄືໝູ່ແບບວ່າຂີ້ດື້ແດ່ນີ້ເນາະ ຊິຖືກໝູ່ລັງແກແຫຼະ ຄົນແບບຊີ້ນີ້ ງຽບຫຼາຍກໍບໍ່ດີເດ້. ຈັກໜ້ອຍວ່າຊິເປັນຄືແກ້ງ K38 ທີ່ໃນກະແສໃນຕອນນີ້ເດ້ນີ້ພີ່ນ້ອງ. ແຮງແຫຼະ ດື້ແດ່ຈັກໜ້ອຍກໍດີແລ້ວລູກເດີ. ງຽບຫຼາຍຈັກໜ້ອຍວ່າເຈີຄົນຂີ້ດື້ນັ້ນເອົານັ້ນໄດ໋ເນາະ. ຄືວ່າແລ້ວຢູ່ບ້ານນອກບໍ່ໄດ້ຄ່ອຍໄປທາງໃດເນາະ. ມີແຕ່ຢູ່ບ້ານນີ້ແຫຼະ. ອັນນີ້ກໍບໍ່ໄດ້ຮຽນຊ້ຳເນາະ. ໄປບໍ່ໄດ້ ຕ້ອງດື້. ເຂົ້າເບິດກິນພໍດີເລີຍເນາະ. ອ້າຍ ມີແຕ່ຫັ້ນແຫຼະ ບອກລາວເພີ່ມເຕີມອີກເດີນ້ອງເດີ. ມີແຕ່ວ່າອ້າຍເຮັດວຽກໄປຕາມຂັ້ນຕອນ ຢ້ານວ່າເຂົາເຈົ້າວ່າ ຢ້ານວ່າເຮົາຕົວະເຮົາຫຍັງຫັ້ນນະ. ໄປຕາມໃນຂັ້ນຕອນ. ມື້ນີ້ກໍເອົາຊ່າງມາພູດມາຄຸຍ ແລ້ວກໍຊິໃຫ້ຊ່າງເພິ່ນຈົດລາຍການໄມ້ ໄມ້ກ່ຽວໄມ້ເບິດເລີຍຫັ້ນແຫຼະ. ແລ້ວຈັ່ງຊິສົ່ງໄປ ແລ້ວກໍຊິແຈ້ງໄປອີກເທື່ອໜຶ່ງ ແລ້ວກໍຊິໄປສັ່ງຕີນເສົາ. ພີ່ນ້ອງເອີຍ ຕາມນັ້ນແຫຼະບາດນີ້ເນາະ. ມີແຕ່ວ່າດຽວອັນ ດາດາໄດ້ໄປເອົາເຄື່ອງຢູ່ໃນລົດອ້າຍກໍໄດ້ລູກເດີ. ໂດຍ. ໄປເອົາໝີ່ ແບ່ງໝີ່ເອົາໄວ້ຕົ້ມ ກັບມີເຂົ້າຢູ່ພີ່ນ້ອງ ເຂົ້າທາງພໍ່ຫົງຄຳຍັງເຫຼືອຢູ່ເນາະ ຍັງຕິດໄວ້ລົດ ແລ້ວໃຫ້ນ້ອງເພິ່ນອີກຈັກສອງຖົງ ພໍໄດ້ບັນເທົາຢູ່ກິນ. ເປັນຈັ່ງໃດເນາະ? ແມ່ນຫຍັງເກາະ? ຈະເວົ້າຫຍັງ? ອໍ ຢາກຈັກວ່າເຮົາເວົ້າຫຍັງຊັ້ນບໍ່? ເຈົ້າເຂົ້າໃຈພາສາອ້າຍ ເຈົ້າກໍເລົ່າໃຫ້ແມ່ເຈົ້າຟັງ. ອັນນ່າ ໃຫ້ລາວເອີ້ນຊື່ຢູ່ຫະ. ເຮົາຊື່ຫຍັງເອື້ອຍ? ເຮົາຊື່ຫຍັງ? ຈັກຊື່ຢູ່ບໍ່? ບອກແມ່ເຈົ້າຢູ່ຫະ. ບ່າວຊຽງ. ບ່າວຊຽງ. ມາຫຼາຍມື້ແລ້ວຍັງເອີ້ນຊື່ບໍ່ໄດ້ນະ ເຮົາບໍ່ມາເດ້. ເນາະ ເອົາ ຫັ້ນແຫຼະເນາະ ຕິດຕາມເບິ່ງນຳກັນ. ໄປ ດຽວໄປເອົາອັນເຄື່ອງນັ້ນຢູ່ໃນລົດອ້າຍເດີ. ອັນ ໂດຍ ທາງແມ່ເຈົ້າກໍໄດ້ລະ ເບິ່ງຫຸງເຂົ້າຢູ່ນີ້ແຫຼະ. ໄປ ພີ່ນ້ອງ ໂອ້ຍ ຊານກະເນາະ ເຕັ້ນໃສ່ຈັກເພງໜຶ່ງນີ້ຫຼຸດແລ້ວນີ້ ຕົວແລ້ວນີ້. ເບິ່ງເດີ ເບິ່ງເດີ ຄ່ອຍເດີ. ເອົາ ມາ ລົງມາ. ເກາະໃສ່ຊື່ ບໍ່ໄດ້ຕອກຕະປູເນາະ ມັນຢາກຫຼຸດໄປແລ້ວນີ້. ໄປ ມາພີ້ກໍໄດ້ ລົດຈອດໄວ້ຂ້າງແລະເລີຍພີ່ນ້ອງ. ອັນນີ້ກໍພີ່ນ້ອງຄືກັນບໍ່ເຮືອນ? ອ້າຍ. ຮະ? ອໍ ອ້າຍ ລຸງເຈົ້າເນາະ? ໂດຍ. ອໍ ເຮືອນລຸງ. ໂອ້ ທາງນັ້ນເນາະ. ອ່ະ ມາພີ້ກ່ອນກໍໄດ້. ປຶບ ໃຊ່ລະ ອ່ະ ຖືໄປກ່ອນ. ປຶບ ໄປເຮືອນເຈົ້າຍັງກໍໄດ້. ຜູ້ນັ້ນບໍ່ນ້ອງເຈົ້າ? ໂດຍ. ແມ່ນບໍ່? ໂດຍ. ໂອ້ ບໍ່ໄດ້ເຫັນຄັກປານໃດແລ້ວນີ້ພີ່ນ້ອງ. ຜິວເນາະ ຜິວນີ້ແບບດຽວກັນເລີຍເນາະ. ຜິວນີ້ສີດຽວກັນເລີຍ. ເອົາ ຂຶ້ນອີກກ່ອນລອບໆໜຶ່ງ. ຫຼຸດບາດນີ້ແຫຼະ ຫຼຸດບາດນີ້ ຊິຫຼຸດບາດໃດບາດນີ້ ເຮັດຕາຫຼຸດ. ເອີຍ ເອົາ ເອົາ ນັ່ງໃກ້ໆກັນ ເອົາ ໂອເຄ ເອົາ ຈັກຊິຊື້ຫຍັງພີ່ນ້ອງເອີຍ ມີແຕ່ວ່າມີກັບອັນນີ້ລະ ພໍໄດ້ກິນກ່ອນເດີ. ອັນນີ້ເຂົ້າທາງພໍ່ຫົງຄຳພີ່ນ້ອງເອີຍເນາະ ແລ້ວກະແນວຢູ່ແນວກິນ ອັນນີ້ບໍ່ຊຽງຊື້ຕິດລົດໄວ້ ແລ້ວກໍໄດ້ໃຫ້ມອບໃຫ້ທາງນ້ອງເພິ່ນເລີຍ. ເອົາ ມື້ນີ້ໄດ້ຮັບຮູ້ເລື່ອງລາວສຳລັບທາງວຽກງານເລື່ອງເຮືອນນະລູກເດີ. ໂດຍ ຕິດຕາມເບິ່ງນຳກັນ. ອັນລະ ຝາກຂອບມຸກຂອບໃຈທາງອັນພໍ່ຫົງຄຳເພິ່ນນະ ລູກມືນະ ອວຍພອນອວຍໄຊໃຫ້ເພິ່ນນະ. ໄດ້ ໄດ້ເດີ. ວ່າຕາມບໍ່ຊຽງກໍໄດ້. ຂອບມຸກຂອບໃຈທາງພໍ່ຫົງຄຳເດີ. ຂອບມຸກຂອບໃຈພໍ່ຫົງຄຳ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ໃຫ້ໝັ້ນໃຫ້ຍືນ. ໃຫ້ໝັ້ນໃຫ້ຍືນ. ວຽກງານ. ວຽກງານ. ການສ້າງ. ການສ້າງ. ທຸລະກິດ. ທຸລະກິດ. ປະກອບ. ປະກອບ. ສິ່ງໃດ. ສິ່ງໃດ. ຂໍໃຫ້ຈະເລີນ. ຂໍໃຫ້ຈະເລີນ. ກ້າວໜ້າ. ກ້າວໜ້າ. ຕະຫຼອດໄປເດີ. ຕະຫຼອດໄປເດີ. ໂດຍ ສາທຸເນາະ. ດຽວຄ່ອຍຝຶກຝົນເນາະ ດຽວຮຽນຮູ້ທາງນ້ອງແນັດກໍໄດ້ ແລ້ວກໍທາງນ້ອງງານເດີ. ໂດຍ. ຄຳເວົ້າຄຳຈາຄຳອວຍພອນ ສຶກສາເອົາເນາະ. ເພາະເລີ່ມມື້ນີ້ອ້າຍຈະເຂົ້າມາ ແລ້ວກໍທີມງານເຂົ້າມານີ້ ຕ້ອງເວົ້າໃຫ້ໄດ້ເດີລູກເດີ. ບໍ່ໄດ້ເດ້ ນ້ອງດູເລນີ້ ໂອ້ຍ ບໍ່ຜ່ານເດ້ພີ່ນ້ອງ ຄ່ອຍຮຽນຮູ້ໄປເດີ. ໂດຍ. ໄປຊະເນາະ ລາກ່ອນເດ້ບັດນີ້ເດີ. ໂດຍ. ຈັ່ງວ່າຈັ່ງຄຸຍນຳກັນເນາະ. ເດີ ເດີ ບາຍບາຍ ສະບາຍດີ. ສະບາຍດີ. ບ້ານສວນບໍ່? ບ້ານສວນ. ເອົາ ສະບາຍດີທາງປ້າລຸງກ່ອນລູກ. ສະບາຍດີ. ໄປ ເອົາລະ ບັດນີ້ ເອົາ ພາກັນຈັດແຈງມ້ຽນໂລດເດີ. ໂດຍ. ໄປຊະເນາະ ມີແຕ່ວ່າເຮົາເດີນທາງກ່ອນບັດນີ້ພີ່ນ້ອງເອີຍ. ມີຫຍັງເພີ່ມເຕີມ ມີແຕ່ຕິດຕາມເລື່ອງທາງໄມ້ ເລື່ອງໄມ້ໂຕນີ້ແຫຼະ ແລ້ວກະເລື່ອງຄ່າສ້າງນີ້ເຮົາຮູ້ແລ້ວພີ່ນ້ອງເນາະ ມັນກະເອົານຳ 10 ລ້ານ. ຕິດຕາມເລື່ອງໄມ້ ມີຫຍັງເພີ່ມເຕີມ ດຽວບໍ່ຊຽງແຈ້ງຢູ່ນີ້ ຫຼືວ່າແຈ້ງຢູ່ເຂດໃດກໍດຽວຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ. ລາຢູ່ນີ້ແຫຼະພີ່ນ້ອງເອີຍ ພໍ້ກັນຢູ່ຄລິບໜ້າ. ໝູນກ້ອງໄປເພິ່ນກໍໄດ້. ຕິດບໍ່?